ລົງເກືອໄປເບິ່ງວ່າມັນມີຫຍັງແດ່ ໄປເບິ່ງກັນ. ແວະມາເບິ່ງວິວງາມໆ ລະຫວ່າງທາງໄປໄຫວ້ຫຼວງພໍ່ປາກແດງເນາະ. ວັດຫຼວງພໍ່ປາກແດງ ຢູ່ຫ່າງຈາກຕົວເມືອງນະຄອນນາຍົກປະມານ 4 ກິໂລແມັດ, ແລ່ນໄປທາງເຂື່ອນຂຸນດ່ານຈະຢູ່ຂວາມື. ມີບ່ອນຈອດລົດຟຣີໜ້າວັດ, ສາມາດຍ່າງໄປໄຫວ້ຫຼວງພໍ່ໄດ້ເດີ້. ວັດຫຼວງພໍ່ປາກແດງ ຊື່ຈິງຄືວັດພາມະນີ ເປັນໜຶ່ງໃນເກົ້າວັດທີ່ສຳຄັນຂອງຈັງຫວັດນະຄອນນາຍົກ, ສ້າງໃນສະໄໝລັດຊະການທີ 5. ພາຍໃນວັດຈະມີຮ້ານຂາຍສິນຄ້າມາກຫຼາຍ, ເຊິ່ງເປັນສິນຄ້າຂອງຊາວຈັງຫວັດນະຄອນນາຍົກ, ສາມາດຊື້ໄດ້ໃນລາຄາບໍ່ແພງເດີ້. ມື້ນີ້ຂ້ອຍມາຍ່າງຫຼິ້ນໜ້າວັດຫຼວງພໍ່ປາກແດງ, ຮ້ານບໍ່ຫຼາຍ ເພາະວ່າຂ້ອຍມາແລງແລ້ວ ເຂົາປິດໝົດ. ຫວ່າງທາງເຂົ້າກໍມີດອກໄມ້ ທູບ ທຽນ ນ້ຳແດງ ກ້ວຍນ້ຳວ້າ ໄປບູຊາພະປະທານເນາະ. ພະປະທານສັກສິດເປັນທີ່ເຄົາລົບນັບຖືກັນ ມີຊື່ວ່າ ຫຼວງພໍ່ປາກແດງ ເປັນພະພຸດທະຮູບປາງສະມາທິ ສ້າງດ້ວຍໂລຫະສຳລິດ ໜ້າຕັກກວ້າງ 49 ນິ້ວ ສູງ 1 ແມັດ ເປັນສິລະປະສະໄໝລ້ານຊ້າງ. ສິ່ງທີ່ເດັ່ນສະດຸດຕາຄືທີ່ປາກຂອງຫຼວງພໍ່ມີສີແດງສົດ, ຊາວບ້ານຈຶ່ງເອີ້ນວ່າຫຼວງພໍ່ປາກແດງ. ຕຳນານເຊື່ອກັນວ່າຫຼວງພໍ່ປາກແດງເປັນພະພຸດທະຮູບພີ່ນ້ອງກັບຫຼວງພໍ່ພະສຸກ ແລະ ຫຼວງພໍ່ພະໃສ ທີ່ຢູ່ທີ່ຈັງຫວັດໜອງຄາຍ ໄດ້ອັນເຊີນມາຈາກນະຄອນຫຼວງວຽງຈັນ ສປປ ລາວ ແລະ ໄດ້ມາເປັນພະພຸດທະຮູບສັກສິດຂອງຊາວຈັງຫວັດນະຄອນນາຍົກ ຈົນທຸກວັນນີ້. ໄຫວ້ຫຼວງພໍ່ແລ້ວກໍຍ່າງມາທາງໜ້າກໍຊິມີຮ້ານໃຫ້ສ່ຽງໂຊກຫຼາຍເນາະ, ໃຜສົນໃຈກໍຕາມມາເດີ້. ນີ້ກໍມາຮອດຮ້ານຂອງຝາກເນາະ, ເຂົາຂາຍສາມກ່ອງ 100 ກ່ອງລະ 35 ສາມກ່ອງ 100 ໃຜສົນໃຈກໍຕາມມາຊື້ເດີ ແມ່ຄ້າໃຈດີ. ຜົນລະໄມ້ດອງມີຫຼາຍແນວເດີ ໃຜມັກສົ້ມມັກຫວານ ມັກດອງມັກຕາກກໍມີໝົດເດີ ມາເລືອກເອົາ. ຜົນລະໄມ້ດອງລົດຊາດແຊບຫຼາຍເດີ ຖ້າໃຜສົນໃຈສັ່ງຂ້ອຍກໍໄດ້ ກ່ອງລະ 100. ມື້ໜຶ່ງຂ້ອຍເວົ້າຫຼິ້ນຊື່ໆເດີ ຢ່າຖືສາກັນເດີ. ມື້ນີ້ຂ້ອຍຊື້ໄດ້ສາມແນວເນາະ ໝາກຂາມແຊ່ອີ່ມ ໝາກຂາມຫວານ ແລ້ວກໍພຸດຊາເຊື່ອມ ພໍແລ້ວ. ຈາກໄຫວ້ຫຼວງພໍ່ປາກແດງ ກໍຈະພາໄປຍ່າງເບິ່ງຕະຫຼາດໂຮງເກືອເນາະ ຢູ່ບໍ່ຫ່າງຈາກວັດຫຼວງພໍ່ປາກແດງເທົ່າໃດ ມີສິນຄ້າຫຼາຍແນວໃຫ້ເບິ່ງໃຫ້ຊື້ ຕາມມາເບິ່ງກັນເດີ. ຕະຫຼາດໂຮງເກືອເປີດຄູ່ມື້ເນາະ ເປີດຕັ້ງແຕ່ 8 ໂມງເຊົ້າ ຮອດ 5 ໂມງແລງ ມີສິນຄ້າຫຼາຍແນວໃຫ້ເລືອກ ກະເປົາ ລອງເທົ້າ ເກີບ ເສື້ອຜ້າ ແວ່ນຕາ ມີສາລະພັດເນາະ ມາຍ່າງເບິ່ງເອົາໂລດ ໃຜຢາກໄດ້ຫຍັງ ມາຕະຫຼາດໂຮງເກືອ ຮັບຮອງໄດ້ຫຼາຍແນວແດ່. ມື້ນີ້ຂ້ອຍກໍໄດ້ເກີບມາຄູ່ໜຶ່ງກັບໝວກໃບໜຶ່ງເນາະ ມາຍ່າງ. ຄວາມຈິງມັນກໍມີຫຼາຍແຫຼະ ບໍ່ມີເງິນຊື້. ນີ້ເຮົາກໍມາຮອດນະຄອນນາຍົກແລ້ວເນາະ ວ່າຊິມາຍ່າງຕະຫຼາດນັດຍາມກາງຄືນ ຂາຍຂອງກິນ ໄປເບິ່ງ ສົນໃຈຕາມມາເດີ. ຕະຫຼາດນັດກາງຄືນຂອງຈັງຫວັດນະຄອນນາຍົກເນາະ ຢູ່ໜ້າສວນສະເຫຼີມພະກຽດ ລັດຊະການທີ 9 ລິມແມ່ນ້ຳນະຄອນນາຍົກ ມີຂອງກິນຫຼາຍ ສາມາດຍ່າງມາເບິ່ງກິນກັນໄດ້ເດີ. ຕະຫຼາດນັດກາງຄືນນະຄອນນາຍົກເປີດຄູ່ມື້ ຕັ້ງແຕ່ 6 ໂມງແລງຈົນຮອດທ່ຽງຄືນ ໃຜຫາຂອງກິນກໍມາຍ່າງໄດ້ເດີ. ມີຮ້ານຫຼາຍແນວເນາະ. ໜ້າມາເບິ່ງຫຼາຍ. ນີ້ກໍຮ້ານລາບອຳນາດຈະເລີນເນາະ. ກໍຮ້ານຂາຍນ້ຳເຕົ້າຫູ້ເນາະ. ຮ້ານຂາຍໄອຕິມໂບລານເນາະ. ຮ້ານນີ້ກໍເປັນຮ້ານຂາຍນ້ຳໝາກໄມ້ປັ່ນ. ຮ້ານນີ້ກໍເປັນຮ້ານຂາຍຕຳໝາກຫຸ່ງ. ຮ້ານນີ້ກໍເປັນຮ້ານຂາຍໝູທອດ ໄກ່ທອດເນາະ ໄມ້ລະ 10 ບາດ. ຮ້ານນີ້ກໍເປັນຮ້ານຂາຍເຝີໝູນ້ຳຕົກ. ຮ້ານນີ້ກໍເປັນຮ້ານຂາຍໝາກໄມ້ຫຼາຍແນວເນາະ. ນີ້ກໍເປັນຮ້ານຂາຍເຂົ້າໂພດຕົ້ມເນາະ ຂອງມັກຂ້ອຍເອງ. ແລະ ຍັງມີເຂົ້າໂພດຂົ້ວເດີ ຄົນໄທເອີ້ນປັອບຄອນ ບ້ານຂ້ອຍເຂົ້າໂພດຂົ້ວ. ອັນນີ້ຂາຍເຝີໝູຕົ້ມຍຳເນາະ. ຮ້ານນີ້ຂາຍເຝີໝູເຢັນຕາໂຟ. ຮ້ານນີ້ຂາຍກ໋ວຍຈັບກະເພາະປາເນາະ. ຮ້ານນີ້ຂາຍລູກຊີ້ນປີ້ງ. ຮ້ານນີ້ກໍເຫຼືອແຕ່ຮ້ານເນາະ ເຂົາຂາຍດີ ຂາຍໝົດແລ້ວ. ອັນນີ້ກໍຂາຍປາໄຂ່ຊຸບແປ້ງທອດ. ຮ້ານນີ້ກໍເປັນຮ້ານຂາຍຕຳໝາກຫຸ່ງເນາະ ຂອງມັກບ້ານເຮົາ. ຮ້ານນີ້ຂາຍໄກ່ທອດພິກໄທ. ຮ້ານນີ້ຂາຍຕົ້ມເຄື່ອງໃນເດີ. ຮ້ານນີ້ຂາຍປາແດດດຽວ. ຮ້ານນີ້ຂາຍກຸຍຊ່າຍ. ນີ້ກໍຂາຍໝາກທຸລຽນເນາະ. ອ້າວ ມື້ນີ້ກໍໄດ້ຈົບຄລິບເທົ່ານີ້ເດີ. ໄດ້ເຂົ້າໂພດມາສາມໜ່ວຍ 25 ບາດ. ເຂົ້າໂພດສີຂາວເນາະ ກິນແລ້ວຫວານ. ໃຜຢາກກໍຕາມມາເດີ. ຝາກກົດຊັບສະໄຄຣບ໌ ກົດກະດິ່ງ ເປັນກຳລັງໃຈໃຫ້ດ້ວຍເດີ.